ສະບາຍດີເນາະທຸກຄົນ, ມື້ນີ້ປ້ານາງກໍຊິມາສອນເຮັດໄຂ່ປີ້ງ ຫຼືວ່າໄຂ່ຊົງເຄື່ອງເນາະ ທີ່ວ່າເພິ່ນເຮັດຂາຍສາມໜ່ວຍ 5000 ຫັ້ນນະເນາະ. ປ້ານາງກໍຊິມາສອນ. ອັນນີ້ຫອມບົວຊອຍແລ້ວເນາະ, ເຮົາກໍໃສ່ຫອມບົວ ໃສ່ນ້ຳຕານ ໃສ່ລົດດີ ໃສ່ລົງໄປ ພິກໄທເມັດເນາະ ທີ່ປ້ານາງຕຳແລ້ວ ຂົ້ວແລ້ວປ້ານາງຕຳ ມັນຈະຫອມກວ່າທີ່ວ່າເພິ່ນເຮັດຂາຍແລ້ວເນາະ. ແລ້ວກະຊອດຝາຂຽວ ຫຼືວ່າສະອິ້ວ ບ້ານເຮົາເອີ້ນວ່າສະອິ້ວເນາະ. ແລ້ວກະຊອດຫອຍໃສ່ລົງໄປເນາະ. ນີ້ເອົາໄວ້ຄົນເນາະ. ຂັ້ນຕອນນີ້ເນາະ ເປັນຂັ້ນຕອນທີ່ວ່າເຮົາຕ້ອງເອົາສົ້ນມີດເນາະ, ມີດປ້ານາງກໍງາມໆ ເຮົາກໍຈະມາທຸບມັນເປັນວົງໆ ວົງໆ. ນີ້ ແລ້ວກໍເອົາເປືອກອອກເນາະ. ເຮົາກໍຕ້ອງເຮັດປາກເຮົາກວ້າງແດ່ ເພື່ອເຮົາຊິຫາຍໃສ່ເນາະ. ອັນນີ້ກໍຂັ້ນຕອນການຫາຍ ເຮົາກໍ ຫາຍກໍຊິປະມານນີ້ເນາະ. ເຮົາກໍລ້າງອອກ ແລ້ວກໍໃສ່ໝໍ້ລົງໄປເນາະ. ເຮົາກໍກຽມໃຫ້ລະ. ປ້ານາງແລ້ວ ປ້ານາງຊິມາໃຫ້ເບິ່ງເນາະ. ໃສ່ຫຼາຍບໍ່ໄດ້ເນາະ ເຮົາກໍດຶງເທື່ອລະໜ້ອຍ. ອັນນັ້ນເຫ່ຍໃສ່ໜ້ອຍໜຶ່ງ. ຈົກແລ້ວ ແລ້ວເຮົາຈະມາໃຫ້ເບິ່ງເດີ. ແລ້ວແລ້ວເນາະ ເຮົາກໍຊິໄດ້ປະມານນີ້ເນາະ. ເຮົາກໍຈະໄດ້ປະມານນີ້. ມັນຈະເປັນ ມັນບໍ່ຄືທີ່ເຮົາຊື້ກິນນຳເພິ່ນເນາະ ມັນຈະແຫຼວໆ ອັນນີ້ຈະບໍ່ແຫຼວເນາະ ເພາະວ່າເຮົາບໍ່ໄດ້ປົນນ້ຳ. ອັນທີ່ເຂົາເຈົ້າຂາຍນະ ເຂົາເຈົ້າຈະໃສ່ນ້ຳເນາະ ອັນນີ້ເຮົາບໍ່ໄດ້ໃສ່ນ້ຳເນາະ. ກໍຊິໄດ້ປະມານນີ້. ໄຂ່ມັນປູດ ໄຟມັນແຮງເນາະ. ອັນນີ້ເຮົາກໍໄປຄ້າງໄຟອ່ອນເນາະ ຕົວນີ້ເຮົາໄປຄ້າງໄຟມັນແຮງ ມັນກໍເລີຍແຕກ. ເຮົາໜຶ້ງສຸກແລ້ວ ແລ້ວເຮົາກໍໄປຄ້າງໄຟເນາະ ໃຫ້ມັນຫອມໆ ຈັ່ງຊີ້ລະ. ຕົວນີ້ມັນຈະແຕກເນາະ ເຮົາຜ່າໄວ້ດົນ ເນື້ອມັນຈະ ມັນຊິບີໃຫ້ເບິ່ງໃໝ່. ແຕ່ວ່າເຮົາຊື້ກິນນຳລົດເນາະ ມັນຈະບໍ່ເປັນຫຍັງ. ເຮົາຊື້ກິນນຳລົດ ເຂົາຈະປົນນ້ຳເນາະ ປົນນ້ຳແລ້ວກໍໃສ່ແປ້ງເນາະ ສາມໜ່ວຍ 5000 ຄືກັນ. ສູດປ້ານາງໄປໄດ້ເຮັດກິນເອງ ເຮັດກິນເອງເລີຍເນາະ. ລົດຊາດກໍພໍດີເນາະ ແຕ່ວ່າປ້ານາງບໍ່ໄດ້ໃຫ້ເຄື່ອງປຸງເນາະ ວ່າເທົ່າໃດ ເຮົາຊິມລົດຊາດເອົາເນາະ ເພາະວ່າປ້ານາງກໍຕວງໄປ ບໍ່ມີສັ່ງວ່າມັນຈັກກຣາມ ຈັກກຣາມເນາະ. ຄລິບນີ້ເອົາໄວ້ສ່ຳນີ້ ຄລິບໜ້າລະມາເຈີກັນໃໝ່ເນາະ ວ່າປ້ານາງຊິມາສອນເຮັດຫຍັງ ສອນອາຊີບຫຍັງເນາະ. ນະ ບາຍບາຍ ຢ່າລືມກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ປ້ານາງເນາະ. ບາຍບາຍ.